ທາຍສະບາຍດີພີ່ນ້ອງ ຕອນນີ້ມາຮອດນ້ຳໜອງມໍລະກົດລະ ສີມໍລະກົດ ທີ່ເຂົາເຈົ້າສາລືກັນນະ. ໂອ້ ປາພີ່ນ້ອງ. ມັນຈະແຕກຕ່າງກັນພີ່ນ້ອງ ໜອງນ້ຳ ມັນຢູ່ກໍບໍ່ໄກກັນປານໃດ ໜອງນັ້ນກັບໜອງນີ້ມັນຈະແຕກຕ່າງກັນຫຼາຍ. ຢູ່ໃກ້ກັນບໍ່ເຖິງ ບໍ່ຮອດ 2 ແມັດຊ້ຳນີ້ ມັນຈະແຕກຕ່າງກັນຫຼາຍ. ຖ້າເບິ່ງປາ ເຂົາວ່າມີປາ ປາຂຶ້ນພີ່ນ້ອງ. ໂອ້ ປາພີ່ນ້ອງ ໂຕບັກໃຫຍ່ນະ ບໍ່ທັນຊ້ຳ. ມັນຈະແຕກຕ່າງກັນຫຼາຍພີ່ນ້ອງ ໜອງນ້ຳ ເຂົາເຈົ້າກໍມີການຂຽນປ້າຍໃສ່ ຫ້າມຫາປາ ແລະ ລ່າສັດທຸກຊະນິດ ເຂົາເຈົ້າວ່າ. ມັນຢູ່ເຂດບ້ານໃດ? ຮະ? ມັນຢູ່ເຂດບ້ານໃດ? ຕາແຫຼວ. ອໍ ບ້ານຕາແຫຼວ ຢູ່ບ້ານຕາແຫຼວພີ່ນ້ອງ. ຖ້າໃຜຢາກມາເບິ່ງກໍມາເບິ່ງໄດ້ເນາະ. ນີ້ກໍເຫັນແຕ່ເຂົາລົງເຟສ ກໍເລີຍຕາມມາເບິ່ງ ກໍແມ່ນຂອງພີ່ນ້ອງ. ເຂົາເຈົ້າກໍລົງໄປໄຕ້ທູບໄຕ້ທຽນ ຂໍເລກຂໍຫວຍ. ມີຄົນເຂົ້າມາເກືອບຊິຫຼາຍແລ້ວ. ດຽວມາຖ້າເບິ່ງນຳກັນ ປາໃຫຍ່ຂຶ້ນ. ມັນບໍ່ທັນເດ້ ບໍ່ທັນຖ່າຍ. ປາຕອງ ປາຕອງ ໄດ້ເຫັນລູກປານະ ປານະ ປາໂດ ປາຊະໂດ. ຢູ່ເງົາໄຜ່ນີ້ມັນຂຶ້ນເມື່ອກີ້ນີ້ໃຫຍ່ ປາຊະໂດ. ຫຶ? ນີ້ຂຶ້ນແລ້ວ ໂອ້ ນີ້ ນີ້ ນີ້. ໂອ້ ນັ້ນໆໆ ລົງໝົດເລີຍ ຂຶ້ນສອງໂຕເລີຍ. ເອີຍ ຊິພາທຸກຄົນມາເບິ່ງ. ໂອ້ ທາງລົງເດີພີ່ນ້ອງ ບໍ່ທຳມະດາ. ໂອ້. ຊິພາທຸກຄົນໄປເບິ່ງລອບໆ ອ້ອມໜອງ. ມັນຈະແຕກຕ່າງກັນພີ່ນ້ອງ ລະຫວ່າງໜອງນີ້ກັບໜອງນີ້ ມັນກໍບໍ່ໄດ້ໄກກັນ. ໜອງນັ້ນມັນມີປະຫວັດເນາະ. ແລ້ວເຮົາກໍບໍ່ເຄີຍ. ພີ່ນ້ອງໂຕໄກອັນນັ້ນ ມາເວົ້າດັນ ດັນນະ ກູເບິ່ງ ເພິ່ນກໍເທສະພາບ. ແຕ່ວ່າເຈົ້າຮູ້ ພໍຮູ້ແລ້ວຢາກໃຫ້ເວົ້າສູ່ຟັງ. ອັນນີ້ບໍ່ຄ່ອຍໄດ້ຍິນເນາະ. ມັນປ່ຽນສີແຕ່ດົນບໍ່? ເປັນໃດເຈົ້າທີ່? ໂອ້ຍ ມາເບິ່ງປາໃຫຍ່ ເພິ່ນຢາກໃຫ້ ຢາກເຫັນປາໃຫຍ່. ເຮົາຫາບໍ່ຢາກເຫັນປາໃຫຍ່ ເຮົາຢາກເຫັນເລກເດັດເຮົາ. ໂອ້ຍ ເລກເດັດກໍຂໍເພິ່ນຕິ. ຂໍແລ້ວນະທາງນີ້. ຈັກແລ້ວ ບໍ່ທັນໄດ້ຂໍ ຈັກໃຫ້ວ່າແນວໃດ. ລອງເບິ່ງແມ່. ທູບກໍຢູ່ເທິງພຸ້ນ. ປະມານເລິກເທົ່າໃດ? ໂອ້ ຈັກແຫຼະ ເຮົາກໍບໍ່ຈັກ. ຕະກີ້ເພິ່ນບໍ່ໄດ້ຈົກແບບນີ້ເນາະ. ລອຍເອີຍ ນ້ຳແດງນ້ຳຂຽວບໍ່ຢູ່. ມາ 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 ພໍ່ເຖົ້າຂໍແດ່ ເອົາທູບກ່ອນມາ. ຊິພາທຸກຄົນໄປເບິ່ງຮອບເລີຍເນາະ. ເປັນ ປາໃຫຍ່ມັກຈະຂຶ້ນຢູ່ນີ້ພີ່ນ້ອງ. ເຂົາເຈົ້າວ່າຄວາມເລິກມັນປະມານໂສ້ໄມ້ໄຜ່ໜຶ່ງ ເຂົາເຈົ້າວ່າ. ຄົນກໍກຳລັງຫຼັ່ງໄຫຼເຂົ້າມາເບິ່ງເນາະ. ໄດ້ເບິ່ງແລ້ວກໍມືໄດ້ມາໃໝ່ກໍມີ. ຄົນອ້ອມຮອບເລີຍ. ເຂົາເຈົ້າມາໄຕ້ທູບໄຕ້ທຽນຂໍເລກພີ່ນ້ອງ. ເຂົາເຈົ້າລົງໄປໄຕ້ທູບຂໍເລກພີ່ນ້ອງ. ຄົນມາຫຼາຍຢູ່ມື້ນີ້.